ຄຳວ່າສະຕິປັດຖານມາຈາກສະຕິ ຄືການລະນຶກຮູ້. ສ່ວນຄຳວ່າປັດຖານບາດນະ ຄືເຂົ້າໄປຕັ້ງໄວ້. ປັດຖານນີ້ຄືເຂົ້າໄປຕັ້ງໄວ້ ເອົາສະຕິເຂົ້າໄປຕັ້ງໄວ້ຫັ້ນລະ. ສ່ຳນີ້ຍັງບໍ່ທັນເຂົ້າໃຈເດ້ ພວກເຮົາຫັ້ນຕ້ອງຕີຄວາມໝາຍອີກ. ໝາຍເຖິງການລະລຶກຮູ້ທີ່ເຂົ້າໄປຕັ້ງໄວ້ໃນກອງຮູບ, ເວທະນາ, ຈິດ ແລະ ສະພາວະທຳ. ສະຕິປັດຖານໝາຍເຖິງການລະລຶກຮູ້ທີ່ເຂົ້າໄປຕັ້ງໄວ້ໃນກອງຮູບ, ເວທະນາ, ຈິດ ແລະ ສະພາວະທຳ. ເວົ້າສ່ຳນີ້ຍັງບໍ່ຄັກຢູ່ເດ້ ເພິ່ນເຕີມໃຫ້ອີກ ກອງຮູບ ກອງຮູບ ກອງເວທະນາ ກອງຈິດ ກອງທະ ກອງສະພາວະທຳຫັ້ນລະ ໄດ້ກາຍ ເວທະນາ ຈິດ ທຳຫັ້ນນະ ໃນສີ່ກອງຫັ້ນ. ຫຼືອີກໃນໜຶ່ງໝາຍເຖິງການລະນຶກຮູ້ຢ່າງໝັ້ນຄົງໃນກອງຮູບ ເວທະນາ ຈິດ ແລະ ສະພາວະທຳ. ເອົາ ຄັນບໍ່ຄັກ ເອົາຕື່ມໃສ່ອີກກໍໄດ້ນະ. ຄຳວ່າສະຕິປັດຖານມີຄວາມໝາຍສາມປະການຄື ໜຶ່ງ ທີ່ຕັ້ງຂອງສະຕິ ໝາຍເຖິງອາລົມຂອງສະຕິສີ່ປະການ ອັນໄດ້ແກ່ກອງຮູບ ເວທະນາ ຈິດ ແລະ ສະພາວະທຳ. ຂໍ້ສອງ ສະພາວະທີ່ເພິ່ງຕັ້ງໄວ້ດ້ວຍສະຕິ ໝາຍເຖິງການລ່ວງຄວາມຍິນດີຍິນຮ້າຍ. ສາມ ສະຕິທີ່ເຂົ້າໄປຕັ້ງໄວ້ ເຂົ້າໄປຕັ້ງໄວ້ຢ່າງໝັ້ນຄົງເນາະ. ອັນນີ້ຄວາມໝາຍຂອງຄຳວ່າສະຕິ. ເຮົາມາທວນຄືນຄວາມເວົ້າຄືດັ່ງກ່າວ. ອັນນີ້ມັນຕີຄວາມໝາຍຂອງຄຳວ່າສະຕິປັດຖານ. ຕາມໃນໄວຍາກອນລະເພິ່ນແຍກອອກເປັນສອງບົດ ສະຕິບົດໜຶ່ງ ປັດຖານບົດໜຶ່ງນະ. ສະຕິໝາຍເຖິງການລະນຶກຮູ້ ປັດຖານຄືການເຂົ້າໄປຕັ້ງໄວ້. ສະນັ້ນເມື່ອລວມຄຳສອງຄຳນີ້ເຂົ້າດ້ວຍກັນ ກະສະຕິປັດຖານໝາຍເຖິງການລະນຶກຮູ້ທີ່ເຂົ້າໄປຕັ້ງໄວ້. ຕັ້ງໄວ້ໃສ ມັນກໍຕ້ອງມີບ່ອນຕັ້ງ ຕັ້ງໄວ້ໃນກາຍ ໃນເວທະນາ ໃນຈິດ ໃນທຳ ທີ່ເຮົາຊິໄດ້ທຳຄວາມເຂົ້າໃຈກັນຕໍ່ໄປຫັ້ນນະ. ເອົາ ບັດນີ້ ທຳທີ່ເຂົ້າໄປຮ່ວມເຮັດວຽກກັບສະຕິນີ້ ມັນຊິມີຢູ່ນຳກັນສາມຢ່າງ. ຢ່າງທີໜຶ່ງຫັ້ນແມ່ນວິລິຍະ ຄືຄວາມພຽນ. ທຳທີ່ເຂົ້າໄປຮ່ວມເຮັດວຽກກັບສະຕິ ໜຶ່ງ ວິລິຍະ ຄືຄວາມພຽນ, ສອງ ປັນຍາ, ສາມ ກໍແມ່ນສະຕິ. ຈັກໜ້ອຍເຮົາຊິໄດ້ຍິນຄຳວ່າ ອາຕາປີ ສຳປະຊາໂນ ສະຕິມາ. ຄວາມຈິງຫຼາຍກວ່າຫັ້ນ ແຕ່ວ່າໂຕທີ່ເຮັດວຽກເດັ່ນຮ່ວມກັບສະຕິ ແລ້ວກໍແມ່ນວິລິຍະກັບປັນຍາ. ບາດນີ້ເຮົາມາເຂົ້າບົດທີ່ຂຽນໄວ້ວານນີ້ເນາະ ຂຽນຕາມຄຳບາລີຫັ້ນນະ. ຂໍອ່ານທວນຄືນໃຫ້ໝູ່ເບິ່ງບົດຂຽນທີ່ໂຕຂຽນເອົາໄວ້ວານນີ້. ສະຕິປັດຖານສີ່ ກະຕະເມ ຈັດຕາໂລ ອິທະ ພິກຂະເວ ພິກຂຸ ໜຶ່ງ ກາເຍ ກາຍານຸປັດສີ ວິຫະລະຕິ ອາຕາປີ ສຳປະຊາໂນ ສະຕິມາ ວິໄນຍະ ໂລເກ ອະພິດຊາ ໂທມະນັດສັງ. ເຮົາມາເບິ່ງຄຳແປ ສະຕິປັດຖານສີ່ຄືຫຍັງ? ດູກ່ອນພິກສຸທັງຫຼາຍ, ພິກຂຸໃນສາສະໜານີ້ ມາຈາກຄຳບາລີວ່າ ກະຕະເມ ຈັດຕາໂລ ອິທະ ພິກຂະເວ ພິກຂຸ ແລະ ຄຳແປຂໍ້ທີໜຶ່ງທີ່ວ່າ ກາເຍ ຫັ້ນນະ ກາເຍ ກາຍາ ໜຶ່ງ ຕາມຮູ້ໃນກອງຮູບວ່າເປັນກອງຮູບຢູ່, ມີຄວາມພຽນເຜົາກິເລດ, ມີປັນຍາຍັ່ງເຫັນ, ມີສະຕິຂົ່ມອະພິດຊາ ແລະ ໂທມະນັດໃນໂລກຢູ່. ແລ້ວກໍຢາກທວນຢູ່ໃນຂໍ້ໜຶ່ງນີ້ເລີຍກ່ອນເນາະ. ເອົາອັນຂຽນຕື່ມເດີບັດນີ້ ສະເພາະກາຍານຸປັດສະນາ ເພາະວ່າສົມນີ້ແຫຼະເພິ່ນເວົ້າຢູ່ໃນພະສູດ. ໃນພະສູດນີ້ ພະພຸດທະອົງຊົງສະແດງສະຕິປັດຖານສີ່ປະການຄື ໜຶ່ງ ກາຍານຸປັດສະນາ ການກຳນົດຮູ້ກອງຮູບວ່າເປັນພຽງກອງຮູບ ບໍ່ແມ່ນສັດ ບຸກຄົນ ເຮົາ ຂອງເຮົາ ຜູ້ຊາຍ ຜູ້ຍິງ ແລະ ມີສະພາບບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນ ບໍ່ຈົບ ບໍ່ງາມ ໂດຍຈຳແນກອອກເປັນຫົກໝວດໃຫຍ່ ແລະ 14 ໝວດຍ່ອຍ ຄື ໜຶ່ງ ໝວດອານາປານະ ການກຳນົດຮູ້ລົມຫັນໃຈເຂົ້າອອກ. ສອງ ໝວດອິລິຍາບົດ ການກຳນົດຮູ້ອິລິຍາບົດໃຫຍ່ທັງສີ່ ຄື ການເດີນ ຢືນ ນັ່ງ ນອນ. ຂໍ້ສາມ ໝວດສຳປະຊັນຍະ ການກຳນົດຮູ້ອິລິຍາບົດຍ່ອຍ ມີການຢຽດ ການຄູ້ ເປັນຕົ້ນ ຮ່ວມໄປກັບອິລິຍາບົດໃຫຍ່. ຂໍ້ສີ່ ໝວດປະຕິກູນມະນະສິການ ການກຳນົດຮູ້ສິ່ງປະຕິກູນ ວ່າຮ່າງກາຍເປັນຂອງໜ້າກຽດ ດ້ວຍຜົມ ຂົນ ເປັນຕົ້ນ. ໝວດທີຫ້າ ໝວດທາດມະນະສິການ ການກຳນົດຮູ້ທາດທັງສີ່ ຄື ທາດດິນ ທາດນ້ຳ ທາດໄຟ ແລະ ທາດລົມ. ໝວດທີຫົກ ໝວດນະວະສິວະທິກະ ການກຳນົດຮູ້ຊາກສົບເກົ້າປະການ ມີຊາກສົບທີ່ພອງອືດເປັນຕົ້ນ. ນີ້ໝວດໃຫຍ່ໆ ອັນຄວາມໝາຍຂອງຄຳວ່າສະຕິປັດຖານນັ້ນ ຄືຊິພໍເຂົ້າໃຈແລ້ວ. ສະຕິນີ້ແປວ່າຄວາມລະນຶກຮູ້. ເຮົາໄດ້ຮຽນສະເພາະມາແລ້ວວ່າສະຕິຄືຄວາມລະນຶກໄດ້ ກ່ອນເຮັດ ກຳລັງເຮັດ ເຮັດໄປແລ້ວ ກ່ອນຮຽນ ກຳລັງຮຽນ ຮຽນໄປແລ້ວ. ບາດນີ້ສະຕິນີ້ ຊິນຳໃຊ້ສະຕິເປັນແນວໃດ ດຽວນີ້ ຕໍ່ການປະຕິບັດກຳມະຖານ? ບັດກຳມະຖານທີ່ເຮົາຈະເລີ່ມປະຕິບັດຢູ່ໃນຕໍ່ໜ້ານີ້ ສິ່ງທີ່ຈະມາເປັນອາລົມໃຫ້ແກ່ສະຕິເຂົ້າໄປຕັ້ງໝັ້ນ ມັນມີຢູ່ສີ່ຢ່າງເປັນຫຼັກ. ດຶງເອົາເຂົ້າໄປຕັ້ງໄວ້ໃນກາຍ ໃນຮ່າງກາຍຂອງເຮົານີ້ແຫຼະ ເພິ່ນເອີ້ນວ່າກາຍານຸປັດສະນາສະຕິປັດຖານ ການເອົາສະຕິເຂົ້າໄປຕັ້ງໄວ້ໃນກາຍ ເພື່ອໃຫ້ເຫັນເນາະ ຕາມຄຳແປນີ້ເພິ່ນເວົ້າໄວ້ນີ້ວ່າ ຕາມຮູ້ໃນກອງຮູບວ່າເປັນແຕ່ພຽງກອງຮູບ ແລ້ວກໍມີຄວາມພຽນ ຄືໃຊ້ວິລິຍະນີ້ເປັນໂຕແຜດເຜົາກິເລດ ໃຊ້ປັນຍານີ້ເຂົ້າໄປຍັ່ງເຫັນຄວາມຈິງຂອງມັນວ່າ ມັນແມ່ນແນວນັ້ນແທ້ບໍ່? ໃຊ້ສະຕິ ເຂົ້າໄປພິຈາລະນາຄົ້ນຄວ້າ ແລ້ວກະທັງຄວາມພຽນ ທັງປັນຍາ ທັງສະຕິນີ້ ມັນຊິເປັນໂຕຂົ່ມອະພິດຊາ ແລະ ໂທມະນັດ. ເຂົ້າໃຈບໍ່ ຄຳວ່າອະພິດຊາແມ່ນຫຍັງ ໂທມະນັດແມ່ນຫຍັງ? ບໍ່ຮູ້. ບໍ່ຮູ້ ມັນມາຈາກຄວາມຫຼົງ. ໂທມະນັດນີ້ໝາຍເຖິງຄວາມເສຍໃຈ ຈາກໃຈໂດຍກົງ ບໍ່ແມ່ນຈາກກາຍ ຈາກໂທສະ ມີໄດ້ຮັບອາລົມຫຍັງເກີດຂຶ້ນມາແລ້ວ ເຮົາບໍ່ພໍໃຈ ແລ້ວເກີດຄວາມໂທມະນັດ ຄຽດແຄ້ນ. ອັນຢູ່ໃນນີ້ເພິ່ນໃຊ້ຄຳວ່າ ຕາມຮູ້ໃນກອງຮູບວ່າເປັນກອງຮູບຢູ່ ມີຄວາມພຽນເຜົາກິເລດ ເອົາວິລິຍະນີ້ເຂົ້າໄປເຜົາກິເລດ ມີສະຕິປັນຍານີ້ຍັງເຫັນ ມີປັນຍາຍັງເຫັນ ຍັງເຫັນຢູ່ໃນກອງຮູບ ມີສະຕິຂົ່ມອະພິດຊາ ແລະ ໂທມະນັດໃນໂລກຢູ່. ບາດນີ້ເພິ່ນມາແຈກອອກຢູ່ໃນຂໍ້ທີ 1 ນັ້ນລະ ກາຍານຸປັດສະນານີ້ ເພາະແຈກອອກມາພິຈາລະນາ ໝາຍຄວາມວ່າກອງຮູບ ເພິ່ນໃຊ້ຄຳວ່າກາຍານຸປັດສະນາ ການກຳນົດຮູ້ກອງຮູບວ່າເປັນພຽງກອງຮູບ ບໍ່ແມ່ນສັດ ບຸກຄົນ ເຮົາ ຂອງເຮົາ ຜູ້ຊາຍຜູ້ຍິງ ແລະ ມີສະພາບບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນ ບໍ່ຈົບບໍ່ງາມ ເນາະ ນີ້ສະພາວະລັກສະນະມັນເປັນແນວນັ້ນຢູ່. ແຕ່ວ່າຄວາມເຫັນຂອງເຮົານີ້ກົງກັນຂ້າມກັບສະພາບເຫຼົ່ານີ້ ກົງກັນຂ້າມກັບຄຳເວົ້າຂອງພະພຸດທະເຈົ້າ. ບັດນີ້ການກຳນົດຮູ້ກາຍນີ້ນະ ເອົາກາຍມາເປັນອາລົມຂອງການປະຕິບັດ ເອົາສະຕິເຂົ້າໄປຕັ້ງໄວ້ເພື່ອຮູ້ຫັ້ນນະ. ເພິ່ນໃຫ້ເລືອກເອົາມັກບົດໃດຢູ່ໃນຫົກບົດໃຫຍ່ນີ້ ເລືອກປະຕິບັດ. ຄັນຊິເອົາມາເບິດນີ້ ໂທ້ ຫຍຸ້ງ. ເອົາ ພວກເຮົາມີປັນຍານ້ອຍ ຊິເອົາມາທັງຫົກໝວດມາປະຕິບັດຄວບກັນໄປເລີຍຫັ້ນບໍ່ໄດ້. ເອົາ ບັດນີ້ເຮົາມາເບິ່ງຄືນຢູ່ບ່ອນວ່າ ໝວດໜຶ່ງນີ້ ອານາປານະ ແປວ່າການກຳນົດລົມຫາຍໃຈເຂົ້າອອກ. ຄຳວ່າອານາປານະ ລົມຫາຍໃຈເຂົ້າອອກນີ້ກໍເປັນກາຍ ບໍ່ແມ່ນໃຈເດ້. ເຮົາສູດເຂົ້າບໍ່ ຫຼື ທັງອອກນີ້ ກ່ຽວພັນກັບເລື່ອງກາຍ ນອນຢູ່ໃນກອງຂອງຮູບ. ອັນນີ້ແນວໜຶ່ງ ພວກເຮົາກໍມີລົມຫາຍໃຈເຂົ້າອອກນຳກັນເບິດທຸກຄົນ ຕັ້ງແຕ່ຄອດອອກຈາກທ້ອງແມ່ມາຈົນມາຮອດປັດຈຸບັນ. ນຳໃຊ້ລົມນີ້ໃຫ້ເປັນປະໂຫຍດຕໍ່ການດຳລົງຊີວິດ. ຖ້າສົມມຸດວ່າເຮົາສູດລົມເຂົ້າແລ້ວມັນບໍ່ອອກມານີ້ກໍຕາຍ. ອອກມາແລ້ວບໍ່ໄດ້ສູດອອກຊີຕົວໃໝ່ເຂົ້າໄປກໍຕາຍ. ເຮົາຍັງມີຊີວິດຢູ່ກໍຍ້ອນນີ້ແຫຼະ ຍັງສູບລົມຫາຍໃຈເຂົ້າອອກໄດ້ຢູ່. ກໍເລີຍຊິໃຫ້ເອົາລົມທີ່ທ່ຽວເຂົ້າທ່ຽວອອກນີ້ມາເປັນໂຕກຳມະຖານ, ເອົາສະຕິ ເອົາປັນຍາ ເອົາວິລິຍະ ເຂົ້າໄປຕັ້ງໝັ້ນຢູ່ໃນລົມຫາຍໃຈເຂົ້າອອກເນາະ, ບໍ່ໃຫ້ຄິດໄປທາງອື່ນ, ໃຫ້ຈົດຈ່ອຢູ່ຫັ້ນ. ຟັງອອກບໍ່ເວົ້າແນວນີ້ນະ? ເປັນຫຍັງລົມຫາຍໃຈຈຶ່ງເປັນສ່ວນຂອງກາຍ, ເປັນສ່ວນໜຶ່ງຂອງຮ່າງກາຍ? ເອົາລອງຄິດດູ ເພາະວ່າລົມຫາຍໃຈນີ້ ຄວາມເວົ້າເຮົາມັນມີຄຳວ່າໃຈເຂົ້າມາກ່ຽວຂ້ອງ. ລົມຫາຍໃຈນີ້ເກີດຈາກຈິດ, ຈິດເຮົາສັ່ງ ແລ້ວກໍຈິດຕະສະວະໂຍທາດທີ່ເກີດຈາກຈິດນີ້ເຂົ້າໄປທຳໜ້າທີ່ ສູດເຂົ້າ ສູດທັງອອກ. ສະນັ້ນ ເມື່ອສະພາບມັນເປັນແນວນັ້ນ ກໍເລີຍສົງເຄາະເຂົ້າເປັນກາຍ. ເອົາມາລວມກຸ່ມນຳກັນແລ້ວກໍເອີ້ນວ່າກາຍານຸປັດສະນາ, ການຕາມລະນຶກເຖິງລົມຫາຍໃຈເຂົ້າອອກ, ລະນຶກຮູ້. ເບິ່ງຜູ້ໄປເຮັດວຽກຢູ່ໃນນີ້ແຫຼະ ມະຫາກຸສົນຈິດເປັນໂຕນຳ ແຕ່ວ່າຜູ້ເຮັດວຽກໂດຍກົງ ເອົາມະຫາກຸສົນຈິດເປັນໂຕຊີ້ນຳ ຜູ້ປະຕິບັດໜ້າທີ່ໂດຍກົງລະແມ່ນວິລິຍະ ປັນຍາ ສະຕິ. ນີ້ໝວດໜຶ່ງແລ້ວ. ເວລາເຮົາໄປປະຕິບັດກຳມະຖານນີ້ ວິປັດສະນາກຳມະຖານນີ້ ຊິໄດ້ນຳໃຊ້. ຄັນເຮົາໄປນັ່ງຢູ່ຊື່ໆ ບໍ່ມີວຽກເຮັດ ລະຖືວ່າວິປັດສະນາຍານມັນຊິບໍ່ເກີດ. ຕ້ອງເຂົ້າໄປກຳນົດ. ນັ່ງຢູ່ນີ້ກະນັ່ງແບບນັ່ງສະມາທິ ແລ້ວກຳນົດລົມທ່ຽວເຂົ້າທ່ຽວອອກ. ຄັນເຮົາຈິດໃຈເຮົາຮູ້ຕາມ ແລ້ວກະແມ່ນມະຫາກຸສົນມັນເກີດ. ເຮົາຊິເຫັນການເກີດຂຶ້ນ ຕັ້ງຢູ່ ດັບໄປຂອງຮູບ ແລະ ນາມເນາະ. ນີ້ແບບໜຶ່ງ. ແບບທີສອງນີ້ ໝວດອິລິຍາບົດ ການກຳນົດຮູ້ອິລິຍາບົດໃຫຍ່ທັງສີ່ ມີການຢືນ ຍ່າງ ນັ່ງ ນອນເນາະ ຢືນ ຍ່າງ ນັ່ງ ນອນ ກະເປັນຢູ່ຕິ ອັນນີ້ບໍ ເປັນເນາະ ເຄີຍຍ່າງມາຕັ້ງແຕ່ນາຍຄູພຸດທະມິດໄດ້ສອນໃຫ້. ຜູ້ໃກ້ຊິດທີ່ສອນໄດ້ດີທີ່ສຸດໃຫ້ແກ່ພວກເຮົາກໍຄືແມ່. ພໍ່ນີ້ເພິ່ນເຮັດວຽກນອກຫຼາຍ ອັນຜູ້ກຳກັບກັບເຮົາໂດຍກົງລະແມ່ນແມ່ ຕັ້ງແຕ່ຢູ່ໃນທ້ອງຈົນອອກຈາກທ້ອງມາ ຫັດຢືນ ຍ່າງ ນັ່ງ ນອນ ແລ້ວຕໍ່ໄປຊິໄດ້ຝຶກຕາມນີ້ເດ້ ຕາມອິລິຍາບົດສີ່ເນາະ ເປັນຂໍ້ທີສອງນະ. ບັດນີ້ມາຂໍ້ທີສາມ ໝວດສຳປະຊັນຍະ. ສຳປະຊັນຍະນີ້ເປັນຊື່ຂອງປັນຍາເນາະ. ການກຳນົດຮູ້ອິລິຍາບົດຍ່ອຍ ມີການຢຽດ ການຄູ້ເຂົ່າ ເປັນຕົ້ນ ຮ່ວມໄປກັບອິລິຍາບົດໃຫຍ່. ໝາຍຄວາມວ່າຕີງຄີງ ບ່ອນເລັກບ່ອນໜ້ອຍ ໃນຮູບໃດແບບໃດທີ່ເຮົາຊິນເຄີຍຢູ່ກັບການຕີງ ການໄຫວຫັ້ນນະ ເຮົາຊິໄດ້ຕາມກຳນົດ ກຳນົດຮູ້ ເພາະວ່າການເໜັງຕີງບໍ່ແມ່ນຮາວໄດ້ຮາວເໜັງເນາະ ໃຈເປັນຜູ້ສັ່ງ. ຄັນໃຈສັ່ງແລ້ວ ອິລິຍາບົດຍ່ອຍກໍເຄື່ອນໄຫວໄປ. ເອົາ ໃຫ້ຍົກມືດູ ໃຫ້ເອົາມືໄປວາງໄວ້ບ່ອນຫັ້ນບ່ອນນີ້ດູ ແມ່ນພວກອິລິຍາບົດຍ່ອຍ. ຄັນສະຫຼຸບແລ້ວກໍເອົາ ຄູ່ ຢຽດ ເຄື່ອນໄຫວ ກົ້ມ ເງີຍ ຫຼຽວຊ້າຍ ຫຼຽວຂວາ ເອົາທຸກປະຕິກິລິຍາທີ່ເຮົາສະແດງອອກມາທາງກາຍ ບໍ່ໃຫ້ປະໃຫ້ວາງ ໃຫ້ປະຕິບັດ ຄືເອົາສະຕິປັນຍາເຂົ້າໄປກຳກັບ. ເລື່ອງຈັ່ງຊີ້ນີ້ຖືວ່າເຮົາເຮັດວຽກ ບໍ່ແມ່ນເຂົ້າໄປຢູ່ໃນຫ້ອງກຳມະຖານແລ້ວກໍໄປນັ່ງຢູ່ລ້າໆ ນັ່ງເມື່ອຍແລ້ວກໍນອນຫຼັບໂກນສູດໆ ແລ້ວໃຫ້ກຳມະຖານມັນເກີດ ບໍ່ເດ້ ມີແຕ່ຍົມພະບານຊິມາຫາມລົງໄປຖິ້ມນະລົກ. ຄູບາອາຈານສັ່ງໃຫ້ປະຕິບັດ ເບິ່ງເພິ່ນກິນອີ່ມໆ ແລ້ວໄປນອນ ບໍ່ໄດ້ລະ ໃຊ້ຄ່າເຂົ້າປ້ອນນ້ຳນົມຂອງຊາວບ້ານບໍ່ຫຼອນ ແລ້ວກໍບໍ່ເກີດປະໂຫຍດຫຍັງກັບເຮົາ ມີແຕ່ຂີ້ຄ້ານກັບເມື່ອຍ ຈົ່ມ. ອັນນັ້ນເອີ້ນວ່າເປັນຄົນບໍ່ເຕັມບາດ. ພໍ່ແມ່ຄູບາອາຈານສອນເຮັດຫຍັງກໍບໍ່ເອົາເນາະ ບໍ່ໄດ້ອັນນັ້ນ. ແຕ່ວ່າອິລິຍາບົດຍ່ອຍນີ້ພວກເຮົາຮູ້ນຳກັນ ເຮົາເຄື່ອນໄຫວເໜັງຕີງສ່ວນໃດກໍຢ່າ ກັບປາສະຈາກສະຕິກັບສຳປະຊັນຍະບໍ່ໄດ້ ຕ້ອງໃຫ້ຜູ້ນີ້ຕິດຕາມເບິ່ງ. ຄັນເຮົາຕິດຕາມໄດ້ນີ້ ມັນຊິກໍ່ໃຫ້ເກີດຄຸນເກີດປະໂຫຍດ ທໍ່ກັນກັບວ່າ ໃຫ້ສະຕິ ວິລິຍະ